ຟັງອິນຊີສັງວອນ ຕອນທີ 2 ເນາະ. ມະຫາບໍພິດ ປຽບເໝືອນບຸລຸດ ຈະເພິ່ງເປັນທາດ ບໍ່ໄດ້ເພິ່ງຕົນເອງ ເພິ່ງຜູ້ອື່ນ ໄປທາງໃດຕາມຄວາມພໍໃຈບໍ່ໄດ້. ສະໄໝຕໍ່ມາເຂົາເພິ່ງພົ້ນຈາກຄວາມເປັນທາດນັ້ນ ເພິ່ງຕົວເອງ ບໍ່ຕ້ອງເພິ່ງຜູ້ອື່ນ ເປັນອິດສະຫຼະແກ່ຕົນ ໄປທາງໃດໄດ້ຕາມຄວາມພໍໃຈ. ເຂົາຈະເພິ່ງມີຄວາມຄິດຢ່າງນີ້ວ່າ ເມື່ອກ່ອນເຮົາເປັນທາດ ເພິ່ງຕົວເອງບໍ່ໄດ້ ຕ້ອງເພິ່ງຜູ້ອື່ນ ໄປທາງໃດຕາມຄວາມພໍໃຈບໍ່ໄດ້. ບັດນີ້ເຮົາພົ້ນຈາກຄວາມເປັນທາດນັ້ນແລ້ວ ເພິ່ງຕົວເອງ ບໍ່ຕ້ອງເພິ່ງຜູ້ອື່ນ ເປັນອິດສະຫຼະແກ່ຕົວ ໄປທາງໃດໄດ້ຕາມຄວາມພໍໃຈ. ດັ່ງນີ້ ເຂົາເພິ່ງໄດ້ຄວາມປາໂມດ ເຖິງຄວາມໂສມະນັດ ມີຄວາມເປັນອິດສະຫຼະແກ່ຕົວນັ້ນ ເປັນເຫດສັນໃດ? ມະຫາບໍພິດ ປຽບເໝືອນບຸລຸດມີຊັບ ມີປາໂມກ ມີໂພຄະສົມບັດ ເດີນທາງໄກກັນດານ ຫາອາຫານໄດ້ຍາກ ມີໄພສະເພາະໜ້າ. ສະໄໝຕໍ່ມາເຂົາຂ້າມພົ້ນທາງກັນດານນັ້ນໄດ້ ບັນລຸເຖິງໝູ່ບ້ານອັນກະເສມ ປອດໄພໂດຍສະຫວັດດີ. ເຂົາມີຄວາມຄິດຢ່າງນີ້ວ່າ ເມື່ອກ່ອນເຮົາມີຊັບ ມີໂພຄະສົມບັດ ເດີນທາງໄກກັນດານ ຫາອາຫານໄດ້ຍາກ ມີໄພສະເພາະໜ້າ. ບັດນີ້ເຮົາຂ້າມພົ້ນທາງກັນດານນັ້ນ ບັນລຸເຖິງໝູ່ບ້ານອັນກະເສມ ປອດໄພໂດຍສະຫວັດດີແລ້ວ. ດັ່ງນີ້ ເຂົາຈະເພິ່ງໄດ້ຄວາມປາໂມດ ເຖິງຄວາມໂສມະນັດ ມີພູມສະຖານອັນກະເສມນັ້ນ ເປັນເຫດສັນໃດ? ມະຫາບໍພິດ ພິກຂຸພິຈາລະນາເຫັນນິວອນຫ້າປະການເຫຼົ່ານີ້ ທີ່ຍັງລະບໍ່ໄດ້ໃນຕົນ ເໝືອນໜີ້ ເໝືອນໂລກ ເໝືອນເຮືອນຈຳ ເໝືອນຄວາມເປັນທາດ ເໝືອນທາງໄກກັນດານ ແລະ ທ່ານພິຈາລະນາເຫັນນິວອນຫ້າປະການທີ່ລະໄດ້ແລ້ວໃນຕົນ ເໝືອນຄວາມບໍ່ມີໜີ້ ເໝືອນຄວາມບໍ່ມີໂລກ ເໝືອນການພົ້ນຈາກເຮືອນຈຳ ເໝືອນຄວາມເປັນອິດສະຫຼະແກ່ຕົນ ເໝືອນພູມສະຖານອັນກະເສມ ສັນນັ້ນແລ. ເມື່ອທ່ານພິຈາລະນາເຫັນນິວອນຫ້າປະການເຫຼົ່ານີ້ ທີ່ລະໄດ້ແລ້ວໃນຕົນ ຍ່ອມເກີດປາໂມດ. ເມື່ອປາໂມດແລ້ວ ຍ່ອມເກີດປີຕິ. ເມື່ອມີປີຕິໃນໃຈ ກາຍຍ່ອມສະຫງົບ. ທ່ານມີກາຍສະຫງົບແລ້ວ ຍ່ອມໄດ້ສະເຫວີຍສຸກ. ເມື່ອມີສຸກ ຈິດຍ່ອມຕັ້ງໝັ້ນ. ທ່ານສະຫງັດຈາກກາມ, ສະຫງັດຈາກອະກຸສົນທຳ, ບັນລຸປະຖົມ ບັນລຸປະຖົມຊານ, ມີວິຕົກ, ມີວິຈານ, ມີປີຕິ ແລະ ສຸກເກີດແຕ່ວິເວກຢູ່. ທ່ານທຳກາຍນັ້ນແຫຼະໃຫ້ຊຸ່ມຊື່ນເອິບອີ່ມ ຊາບຊານດ້ວຍປີຕິ ແລະ ສຸກເກີດແຕ່ວິເວກ, ບໍ່ມີສ່ວນໃດໆແຫ່ງກາຍຂອງທ່ານທົ່ວທັງຕົວ ທີ່ປີຕິ ແລະ ສຸກເກີດແຕ່ວິເວກ ຈະບໍ່ຖືກຕ້ອງ. ມະຫາບໍພິດປຽບເໝືອນພະນັກງານສົ່ງສະໜານ ຫຼື ລູກມືພະນັກງານສົ່ງສະໜານຜູ້ສະຫຼາດ ຈະເພິ່ງໃສ່ຜົງອາບນ້ຳລົງໃນພາຊະນະສຳລິດ ແລ້ວພົມດ້ວຍນ້ຳປະໄວ້. ຕົກຍາມແລງ ກ້ອນຜົງອາບນ້ຳເຊິ່ງຢາງຊຶມໄປ ຈັບຕິດກັນທົ່ວທັງໝົດ ຍ່ອມບໍ່ກະຈາຍອອກສັນໃດ. ພິກຂຸກໍສັນນັ້ນແລ. ທຳກາຍນີ້ແຫຼະໃຫ້ຊຸ່ມຊື່ນເອິບອີ່ມ ຊາບຊານດ້ວຍປີຕິ ແລະ ສຸກເກີດແຕ່ວິເວກ. ບໍ່ມີສ່ວນໃດໆແຫ່ງກາຍຂອງທ່ານທົ່ວທັງຕົວ ທີ່ມີປີຕິ ແລະ ສຸກເກີດແຕ່ວິເວກ ຈະບໍ່ຖືກຕ້ອງ. ມະຫາບໍພິດ, ອີກປະການໜຶ່ງ, ພິກຂຸບັນລຸທຸຕິຍະຊານ, ຄວາມຜ່ອງໃສແຫ່ງໃຈໃນພາຍໃນເປັນທຳເອກຜຸດຂຶ້ນ, ຍ້ອນວິຕົກວິຈານສະຫງົບລົງໄປ. ບໍ່ມີວິຕົກ, ບໍ່ມີວິຈານ, ມີປີຕິ ແລະ ສຸກເກີດແຕ່ສະມາທິຢູ່. ທ່ານທຳກາຍນີ້ແຫຼະໃຫ້ຊຸ່ມຊື່ນເອິບອີ່ມ ຊາບຊານດ້ວຍປີຕິ ແລະ ສຸກເກີດແຕ່ສະມາທິ. ບໍ່ມີສ່ວນໃດໆແຫ່ງກາຍຂອງທ່ານທົ່ວທັງຕົວ ທີ່ປີຕິ ແລະ ສຸກເກີດແຕ່ສະມາທິ ຈະບໍ່ຖືກຕ້ອງ. ມະຫາບໍພິດ, ປຽບເໝືອນວັງນ້ຳເລິກ, ມີນ້ຳປັ່ນປ່ວນ, ບໍ່ມີທາງທີ່ນ້ຳຈະໄຫຼມາໄດ້, ທັງໃນດ້ານຕາເວັນອອກ, ດ້ານໃຕ້, ດ້ານຕາເວັນຕົກ, ດ້ານເໜືອ, ທັງຝົນກໍບໍ່ຕົກເພີ່ມຕາມລະດູການ, ແຕ່ສາຍນ້ຳເຢັນພູຂຶ້ນຈາກວັງນ້ຳນັ້ນແລ້ວ, ຈະເພິ່ງທຳວັງນ້ຳນັ້ນແຫຼະໃຫ້ຊຸ່ມຊື່ນເອິບອີ່ມ ຊາບຊານດ້ວຍນ້ຳເຢັນ, ບໍ່ມີເອກະເຫດໃດໆແຫ່ງວັງນ້ຳນັ້ນທັງໝົດ, ທີ່ນ້ຳເຢັນຈະບໍ່ເພິ່ງຖືກຕ້ອງສັນໃດ. ພິກຂຸກໍສັນນັ້ນແລ, ຍ່ອມທຳກາຍນີ້ແຫຼະໃຫ້ຊຸ່ມຊື່ນເອິບອີ່ມ ຊາບຊານດ້ວຍປີຕິ ແລະ ສຸກເກີດແຕ່ສະມາທິ. ບໍ່ມີສ່ວນໃດໆແຫ່ງກາຍຂອງທ່ານທົ່ວທັງຕົວ ທີ່ປີຕິ ແລະ ສຸກເກີດແຕ່ສະມາທິ ຈະບໍ່ຖືກຕ້ອງ. ມະຫາບໍພິດ, ນີ້ແຫຼະສາມັນຍະຜົນທີ່ເຫັນປະຈັກ ທັງດີຍິ່ງກວ່າ, ທັງປະນີດກວ່າສາມັນຍະຜົນທີ່ເຫັນປະຈັກຂໍ້ກ່ອນໆ. ອັນນີ້ເວົ້າເຖິງ ອິນຊີສັງວອນເນາະ ຢູ່ໃນຄູ່ມືພະວິໄນ ຄວາມງາມຂອງສະມະນະ ອັນຕອນທີ 2.